ເຮົາມາເບິ່ງຢູ່ໃນຂໍ້ທີ 39 ເນາະ, ຂໍ້ທີ 39 ຂອງບົດເສັງຈົບຊັ້ນ ມ.7 ວິຊາວິທະຍາສາດທຳມະຊາດ ໃນສົກຮຽນ 2023-2024 ເຊິ່ງຂໍ້ນີ້ຄ່ອນຂ້າງທີ່ຈະເປັນຂໍ້ທີ່ສັບສົນ ແລະ ອີກຢ່າງມັນຢູ່ໃນບົດທີ່ສູດຍາກໜ້ອຍໜຶ່ງເນາະ. ເປັນແນວໃດ ເຮົາໄປເບິ່ງນຳກັນ. ຄຳຖາມທີ່ເພິ່ນໃຫ້ມາແມ່ນ ເມື່ອເຍີນແສງເອກະລັງສີເນາະ ຜ່ານສະລິດຄູ່ທີ່ຢູ່ຫ່າງກັນ 3.5 ມິລລີ ແລະ ຫ່າງຈາກຜ່າສາກໄລຍະ 1 ແມັດ ເກີດການຊອດສະຫຼັກແສງເນາະ ຢູ່ຜ່າສາກ ເຊິ່ງມີຄວາມກວ້າງຂອງແຖກເງົາຊອດສະຫຼັກແມ່ນ 0.2 ມິລລີແມັດເນາະ, ຄວາມຍາວຄື້ນຂອງແສງແມ່ນເທົ່າໃດເນາະ? ໃຫ້ເຮົາໄປຊອກຫາຄວາມຍາວຄື້ນຂອງແສງ. ໃນຮູບແທ້ແມ່ນຄຳຖາມເພິ່ນບໍ່ໃຫ້ຮູບມາເນາະ, ແຕ່ວ່າອາຈານຕັດຮູບມາໃສ່. ອັນນີ້ເປັນຮູບຂອງສະລິດຄູ່ເນາະ, ສະລິດຄູ່ໝາຍເຖິງມີສອງແຫວ່ງເນາະ, ແຫວ່ງໜຶ່ງ ແຫວ່ງທີສອງ ທີ່ແສງສາມາດເຂົ້າໄປໄດ້ເນາະ, ແສງເຂົ້າໄປ ແສງກໍຈະຫັກ. ໃນສອງແຫວ່ງນີ້ຢູ່ຫ່າງກັນ, ແຫວ່ງທີໜຶ່ງຫ່າງໄປຫາແຫວ່ງທີສອງນີ້ເປັນສັນຍະລັກ A ເນາະ, ເປັນຕົວ A ນ້ອຍ ແບບນີ້ເນາະ, ແລ້ວກໍຜ່າສາກກໍຈະຢູ່ນີ້, ຜ່າສາກຢູ່ນີ້. ເມື່ອແສງຫັກກັນແລ້ວມັນຈະໄປຕັດກັນ ພາໃຫ້ເກີດແຖກເງົາແຈ້ງເງົາມືດຂຶ້ນມາຫັ້ນເລີຍເນາະ, ແຖກແຈ້ງແຖກມືດ. ແລະ ໄລຍະຫ່າງແຕ່ບ່ອນສະລິດຄູ່ເນາະ ໄປຫາຜ່າສາກນີ້ ກໍຄືເຮົາຈະໝາຍເປັນ D ໃຫຍ່ເນາະ, D ໃຫຍ່. ໄລຍະຫ່າງຈາກສະລິດໄປຫາຜ່າສາກ D ໃຫຍ່ 1 ແມັດເນາະ, ຈະເທົ່າ 1 ແມັດ ກໍຄືຄ່ານີ້ເປັນ D ໃຫຍ່ເນາະ. ໂອເຄ ເຮົາມາແກ້ເບິ່ງມັນຈະອອກຄ່າຕົວໃດເນາະ. ກ່ອນອື່ນເຮົາມາວາງສິ່ງທີ່ຮູ້ກ່ອນ ຄື ໃຫ້ຮູ້ ເຮົາມີໄລຍະຫ່າງເນາະ ຂອງສະລິດຄູ່ທັງສອງໄລຍະຫ່າງກໍຄື ຢູ່ຫ່າງກັນ, ສອງສະລິດນີ້ຢູ່ຫ່າງກັນ ແມ່ນຈະເປັນຕົວ A ນີ້ເນາະ, ຕົວ A ນີ້ ໝາຍເຖິງອັນທີໜຶ່ງຫ່າງຈາກອັນທີສອງນີ້ເປັນໄລຍະ A ເນາະ, ເຮົາຈະໝາຍເປັນ A ເທົ່າກັບ 3.5 ມິລລີ. ອັນນີ້ຢ່າຟ້າວປ່ຽນຫົວໜ່ວຍເທື່ອເນາະ, ດຽວເອົາລົງແກ້ກ່ອນ. ຖ້າວ່າແກ້ບໍ່ໄດ້ລະຄ່ອຍປ່ຽນທີຫຼັງກໍໄດ້ເນາະ, ເພາະວ່າຕົວອື່ນກໍເປັນມິລລີຄືກັນ, ຕົວນີ້ເນາະ ເປັນມິລລີຄືກັນ. ບາດນີ້ ຫ່າງຈາກຜ່າສາກໄລຍະ 1 ແມັດ, 1 ແມັດຄືໄລຍະ D ຫັ້ນເດເນາະ, ຫ່າງຈາກຜ່າສາກໄລຍະ 1 ແມັດ ຄືໄລຍະ D ຕົວນີ້ D ໃຫຍ່ເທົ່າ 1 ແມັດ ແບບນີ້. ແລະກໍເກີດການຊອດສະຫຼັກຢູ່ຜ່າສາກທີ່ມີເງົາ, ເງົາແມ່ນ 0.2 ມິລລີ. ເງົາຕົວນີ້ເນາະ, ເງົາຄື ເງົານີ້ທັງສອງນີ້ກໍຄືຄວາມໄວ, ໄວຕົວນີ້ຫັ້ນເດເນາະ, ໄລຍະແຕ່ຈຸດນີ້ຫານີ້ ມັນມີເງົາຢູ່ເທົ່າໃດ ຕາມຄ່າຂອງ y ເນາະ. ສະນັ້ນຈະເປັນ y ເທົ່າໄປ 0.2 ມິລລີແມັດ ແບບນີ້ເນາະ, 0.2 ມິລລີແມັດ. ໝົດຢູ່ໃນຄຳຖາມແລ້ວ, ເຮົາໄປຊອກຫາຄວາມຍາວຄື້ນ ຕົວທີ່ເຮົາໄປຊອກເນາະ ຄືຄວາມຍາວຄື້ນຕົວນີ້. ໂອເຄ ດຽວເຮົາກໍຈະມີສູດຄິດໄລ່ເນາະ, ສູດຄິດໄລ່ມັນຈະເປັນ ຄືເພິ່ນເວົ້າຫັ້ນນະ ຢູ່ໃນນີ້ເນາະ, ເພິ່ນເວົ້າວ່າ ຄວາມກວ້າງຂອງແຖກເງົາເນາະ, ຄວາມກວ້າງຂອງແຖກເງົາ ເພິ່ນຈະເວົ້າແຕ່ແຖກເງົາແຖກດຽວຢູ່ໃນນີ້ເນາະ, ຄວາມກວ້າງຂອງແຖກເງົາແຖກດຽວ. ສະນັ້ນເຮົາຈະມີຄ່າຂອງແຖກເທົ່າໃດເນາະ, ແຖກເງົາ ເພິ່ນວ່າແຖກເງົາ ສະແດງວ່າມັນຈະມີແຕ່ແຖກດຽວ, ແຕ່ວ່າແທ້ມັນມີຫຼາຍໆແຖກເນາະ, ແບ ມັນຈະມີຫຼາຍໆເງົາ, ເງົາມັນຈະມີສອງ ເງົາສອງ ເງົາທີສາມ ເງົາທີສີ່ ມັນຈະມີຄວາມກວ້າງຕ່າງກັນ. ແຕ່ຖ້າເພິ່ນເວົ້າແທກເງົາໃນນີ້ ກໍຄືແທກເງົາຫັ້ນຈະມີຄວາມກວ້າງຂອງເງົາເປັນແທກທີໜຶ່ງເລີຍເນາະ, ເປັນຄວາມກວ້າງທີ່ໃຫຍ່ທີ່ສຸດເນາະ. ສະນັ້ນ ຍັງມີຄ່າສິ່ງທີ່ຮູ້ກໍຍັງມີໂຕແທກເງົານີ້ອີກ ຄືເພິ່ນຈະຂຽນເປັນໂຕ N ເນາະ, ແຕ່ວ່າຢູ່ໃນສະລິກຄູ່ນີ້ເພິ່ນໝາຍເປັນໂຕ N ໂຕນີ້ເນາະ ເປັນແທກເງົາແທກທີໜຶ່ງເລີຍເນາະ. N ເທົ່າໜຶ່ງ ເຮົາວາງແນວນີ້ໂລດ. ຖ້າເພິ່ນເວົ້າແນວນີ້ມາກໍຄືແທກເງົາ, ເຮົາບໍ່ຮູ້ວ່າເປັນແທກທີເທົ່າໃດ ກໍຄືແທກທີໜຶ່ງໂລດເນາະ. ໂອເຄ ໄປຕໍ່ບົດແກ້ບາດນີ້ນະ, ບົດແກ້. ພໍເຂົ້າສູ່ບົດແກ້ນີ້ກໍຈະມີຕາມສູດຫັ້ນເລີຍເນາະ, ມັນມີສູດມາເລີຍ ຖືກເປະເລີຍເນາະ, ແຕ່ວ່າເຮົາຈະໄດ້ໄປອີງໃສ່ຮູບຄືກັນ ຕາມສູດ. ອີງຕາມສູດ A ຊິນເນາະ ເຕຕາຈະເທົ່າ N ຄູນລຳດາແບບນີ້ເນາະ. ບາດນີ້ A ຮູ້ແລ້ວ N ຮູ້ ລຳດາຍັງບໍ່ຮູ້. ລຳດາແມ່ນຕົວທີ່ເຮົາຕ້ອງໄປຊອກເນາະ. A ຮູ້ A ຮູ້ N ຮູ້ ຍັງຊິນກັບຍັງລຳດາ. ເຮົາຈະຖອນອັນນີ້ບໍ່ໄດ້ ເຮົາຕ້ອງໄປຊອກຊິນກ່ອນເນາະ. ຊິນ ຊິນນີ້ເຮົາຈະເບິ່ງຈາກຮູບຕົວນີ້ເນາະ, ຮູບທີ່ອາຈານໃຫ້ມາຢູ່ນີ້ ຄືມຸມ ເຮົາຈະມີມຸມເປັນມຸມແນວນີ້ເນາະ. ເຮົາຈະສັງເກດຈາກຮູບແບບນີ້ກໍໄດ້ ຮູບດຽວເນາະ, ຮູບດຽວແບບນີ້ ທີ່ມີມຸມສາກຢູ່ນີ້ ແລ້ວກໍມຸມເຕຕາຢູ່ນີ້ເນາະ, ເຕຕາຢູ່ນີ້. ສະນັ້ນມັນຈະມີເປັນຂ້າງກອງໜ້າກອງສາກຕິດເປະເນາະ, ກອງໜ້າກອງສາກຕິດເປະ. ຄ່າຂອງຊິນຈະແມ່ນຄ່າຂອງກອງໜ້າສ່ວນກອງສາກເນາະ. ກອງໜ້າກໍຈະເປັນ y ກອງສາກກໍຈະເປັນຂ້າງນີ້ເນາະ, ຂ້າງນີ້. ກອງໜ້າກໍຈະເປັນຂ້າງນີ້. ຊິວ່າແນວໃດ? ກອງໜ້າແມ່ນ y ເນາະ, ກອງສາກແມ່ນຈະເປັນຂ້າງນີ້. ແຕ່ເນາະ ແຕ່ມັນມີໃນສູດຄິດໄລ່ນະ ມັນມີຂໍ້ທີ່ເພິ່ນວ່າຂະໜາດເນາະ ເກືອບເທົ່າຫັ້ນແຫຼະເນາະ ເກືອບເທົ່າ. ເນື່ອງຈາກວ່າມຸມຫັ້ນມັນນ້ອຍຫຼາຍ ກໍຄືຄວາມກວ້າງຂອງ y ນີ້ນະ ຄວາມກວ້າງຂອງ y ນີ້ມັນ 0.02 ເນາະ 0.02 ກໍບໍ່ແມ່ນແມັດອີກ ເປັນມິລລີອີກ. ສະນັ້ນຄວາມກວ້າງມັນນ້ອຍຫຼາຍ ເຮັດໃຫ້ມຸມອັນນີ້ມັນນ້ອຍເນາະ. ຖ້າມຸມນ້ອຍຫຼາຍນີ້ ຄ່າ d ນີ້ເກືອບເທົ່າກັບຄ່າຫຍັງ? ຄ່າ d ຟາກນີ້ຫັ້ນແຫຼະ ຟາກ d ນີ້ແມ່ນ ມັນຈະເກືອບເທົ່າກັບຟາກອັນນ່າ ຟາກ d ນີ້ເປັນຟາກຂ້າງຕິດເປະເນາະ ແຕ່ວ່າມັນຈະເກືອບເທົ່າກັບຂ້າງອັນນ່າ ກອງສາກເລີຍເນາະ. ກໍລະນີມຸມມັນນ້ອຍຫຼາຍ ມັນຈະເກືອບເທົ່າເນາະ. ສະນັ້ນຊິນ ຄືຖ້າອາຈານຈະໝາຍແນວນີ້ຫັ້ນນະ ຖ້າອາຈານຈະໝາຍອັນນ່າ ສັນຍະລັກເນາະ A ໄປຫາ ອາດຈະເປັນ ຕົວນີ້ຈະເປັນສີ່ຂີດບໍ່ເນາະ ຫຼືວ່າໄລຍະແຕ່ເສັ້ນນີ້ກໍຈະເປັນ ເສັ້ນນີ້ເຮົາອາດຈະໝາຍເປັນ d ນ້ອຍກໍໄດ້ d ນ້ອຍເນາະ d ໃຫຍ່ເກືອບເທົ່າ d ນ້ອຍ. d ໃຫຍ່ເປັນຂ້າງອັນນ່າ d ໃຫຍ່ເປັນຂ້າງຕິດເປະ d ນ້ອຍເປັນຂ້າງກອງສາກ. ເວລານີ້ເນື່ອງຈາກມຸມມັນນ້ອຍຫຼາຍ ສະນັ້ນສອງຂ້າງນີ້ກໍເລີຍເກືອບເທົ່າດຽວເລີຍເນາະ ເພາະວ່າຄວາມກວ້າງຂອງ y ມັນ 0.02 ມິລລີ 0.2 ມິລລີແມັດ. ເຮົາກໍເລີຍມີສູດໃນນີ້ ເຮົາກໍຈະໄດ້ຂຽນເງື່ອນໄຂຊະນີ້ເນາະ ເນື່ອງຈາກ ເຕຕານີ້ນະ ມີຄ່ານ້ອຍເນາະ ຫຼາຍ ດັ່ງນັ້ນ ເຮົາໄດ້ ເຮົາໄດ້ຊິນເຕຕານີ້ເກືອບເທົ່າກັບ ແທ້ມັນຊິນຈະເທົ່າຂ້າງອັນນ່າ ຈະວ່າແນວໃດ? ອາຈານຈະຂຽນລົງນິດໜຶ່ງເນາະ ເຮົາຈະໄດ້ ຊິນເຕຕານີ້ເທົ່າກັບ ໃນສູດທີ່ແທ້ແມ່ນຊິນເທົ່າຂ້າງກອງໜ້າສ່ວນກອງຊາກເນາະ, ກອງໜ້າກໍຈະເປັນ y ກອງຊາກກໍຈະເປັນ d ແບບນີ້. ແຕ່ວ່າເພາະມັນຊິນໝູນນ້ອຍຫຼາຍ ມັນກໍເລີຍເກືອບເທົ່າໄປອີກເນາະ, ເປັນ y ສ່ວນ d ໃຫຍ່ເລີຍ, ກໍຄື d ນ້ອຍຫັ້ນເກືອບເທົ່າ d ໃຫຍ່ເນາະ, ເກືອບເທົ່າ d ໃຫຍ່ ສອງຕົວນີ້ນະ, ມັນກໍເລີຍເປັນເກືອບເທົ່າ, ສູດເກືອບເທົ່າ ແບບນີ້ເນາະ, ມັນເກືອບເທົ່າ. ເຮົາກໍເລີຍໄດ້ຊິນເທົ່າ d ແທ້ d ນ້ອຍນີ້ເຮົາຍັງບໍ່ຮູ້ຄ່າ, ເຮົາກໍຕ້ອງໄດ້ໄປຊອກຫັ້ນແຫຼະ. ຖ້າເຮົາໃຊ້ສູດຊິນເທົ່າອັນນ່າຕົວນີ້ເນາະ, ຖ້າເຮົາໃຊ້ອັນນ່າຊິນເທົ່າ y ສ່ວນ d ນ້ອຍ, ເຮົາກໍຕ້ອງໄດ້ໄປຊອກຫາຄ່າ d ນ້ອຍ. ແຕ່ວ່າເນື່ອງຈາກໝູນມັນນ້ອຍຫຼາຍ, ກໍເລີຍເກືອບເທົ່າຕົວສູດຕົວນີ້ແລ້ວກໍເນາະ, ເຮົາກໍເລີຍເອົາຊິນເຕຕານີ້ໄປເທົ່າຕົວນີ້ເລີຍ y ສ່ວນ d ໃຫຍ່ແບບນີ້ເນາະ. ສະນັ້ນບ່ອນຊິນນີ້ເຮົາຈະແທນໃສ່ວ່າ y ສ່ວນ d ໃຫຍ່ ກໍຄືບ່ອນນີ້ໃສ່ເນາະ, ບ່ອນນີ້ໃສ່, ເຮົາກໍຈະໄດ້ສູດກໍຈະໄດ້ຂຽນໃໝ່, ຈະຂຽນໄວ້ທາງນີ້ມາເນາະ. a ຊິນກໍຈະເປັນຄູນໃຫ້ກັບ y ສ່ວນ d ໃຫຍ່ແລ້ວເນາະ, ສ່ວນໃຫ້ກັບ n ລຳດາ ແບບນີ້. ຖ້າເຮົາຖອນລຳດາເນາະ, ຖອນລຳດາ, ຖອນຄວາມຍາວຄື້ນ ກໍຈະໄດ້ຢູ່ ay ສ່ວນ n ຄູນ d, n ຄູນ d ເນາະ, ແລະ ແທນຄ່າເລີຍ ກໍຈະໄດ້ຢູ່ລຳດານີ້ເທົ່າກັບ a ແມ່ນ ບາດນີ້ d ນີ້ກໍຈະເປັນ d ນີ້ຫົວໜ່ວຍເປັນແມັດເນາະ, ເຮົາຕ້ອງປ່ຽນເປັນມິລລີ ໃຫ້ເປັນມິລລີຄືກັນເລີຍ ເພື່ອບໍ່ໃຫ້ມັນຍາກເນາະ. ມິລລີຄືກັນ. ໃນສິ່ງທີ່ຮູ້ເນາະ, ເຮົາມາເບິ່ງໃນສິ່ງທີ່ຮູ້ d ເປັນ 1 ແມັດ ກໍປ່ຽນເປັນມິລລີກໍຈະເປັນ 1000 ມິລລີຫັ້ນແຫຼະເນາະ, ມິລລີແມັດ. ເພື່ອເຮົາແກ້ຫົວໜ່ວຍມິລລີໃຫ້ມັນໝົດ ທຸກໂຕເປັນມິລລີແມັດເນາະ. ແລະ ກໍຈະແທນ a, a ແມ່ນ 3.5 ເນາະ, 3.5, y ແມ່ນ 0.2 ຄູນ 0.2 ແລ້ວກໍລຳດາ ສ່ວນ m, m ແມ່ນເທົ່າ 1 ເນາະ, 1 ຄູນ d ໃຫຍ່, d ໃຫຍ່ກໍຈະເປັນ 1000 ເນາະ, 1000 ແບບນີ້. ໂອເຄ ພໍອອກມາແນວນີ້ແລ້ວ ເຮົາກໍຈະໄດ້ຄູນໃສ່ກັນເນາະ, 2 ຄູນ 3.5 ນີ້ອອກຢູ່ 7, 7 ແຕ່ວ່າມີ 0.2 ອີກເນາະ, ຈະເປັນ 0.7 ອອກ ແມ່ນແລ້ວບໍ່? ສ່ວນໃຫ້ກັບ 1000 0.7 ສ່ວນ 1000. ດຽວອາຈານບໍ່ແນ່ໃຈເນາະ, 0.2 ຄູນ 3.5 ຕຶກ 0.7 ຖືກແລ້ວເນາະ. ບາດນີ້ 0.7 ຫານ 1000 ຈະອອກຢູ່ 0.7 ຄູນ 10 ກຳລັງລົບ 3 ແນວນີ້ເນາະ. ເພື່ອບໍ່ໃຫ້ເປັນຕົວເລກຈຸດ ຫຼືເຮົາຊິຂຽນແນວນີ້ກໍໄດ້ 0.7 ອັນນີ້ເປັນຫົວໜ່ວຍເປັນມິລລີແມັດແລ້ວເນາະ, ຫຼືວ່າເຮົາຊິຂຽນເປັນ 7 ຄູນ 10 ກຳລັງລົບ 4 ກໍໄດ້ເນາະ, ມິລລີແມັດ. ແຕ່ວ່າໃນຄຳຕອບນີ້ບໍ່ແມ່ນມິລລີແມັດ, ມັນເປັນນາໂນແມັດເນາະ. ເຮົາເບິ່ງຫົວໜ່ວຍນາໂນແມັດ, ນາໂນແມັດ, ເຮົາຕ້ອງປ່ຽນໄປເປັນນາໂນແມັດເນາະ. ຈາກມິລລີແມັດໄປເປັນນາໂນແມັດ ຫຼື ໄມໂຄຣແມັດ ນາໂນແມັດ ປີໂກແມັດໄປ. ອັນນີ້ນີ້ ເຮົາຕ້ອງໄດ້ຈື່ການປ່ຽນຫົວໜ່ວຍຕົວນີ້ເນາະ, ຕ້ອງໄດ້ຈື່ການປ່ຽນຫົວໜ່ວຍຕົວນີ້. ອາຈານຈະເສີດຫົວໜ່ວຍລວງຍາວໃຫ້ເບິ່ງເນາະ, ນາໂນແມັດ. ການປ່ຽນຫົວໜ່ວຍວັດແທກເນາະ, ຫົວໜ່ວຍເປັນພາສາໄທ. ວັດແທກ ລອງແນວນີ້ເບິ່ງມັນອອກບໍ່? ໂອ້ ລືມເປີດເນັດເນາະ. ໂອເຄ ຫົວໜ່ວຍວັດແທກ ເອົາຕົວນີ້ກໍໄດ້ເນາະ ບໍ່ເຫັນແຈ້ງປານໃດ ອັນນີ້ກໍໄດ້. ເຮົາມາເບິ່ງວ່າຢູ່ໃນນີ້ເນາະ ຢູ່ໃນຮູບນີ້ກໍຈະເປັນນາໂນ ກໍຈະເປັນ 10 ກຳລັງລົບ 9 ເນາະ 10 ກຳລັງລົບ 9. ຖ້າເຮົາປ່ຽນຈາກນາໂນມາເປັນແມັດໃດ ຈະໄດ້ຄູນ 10 ກຳລັງລົບ 9 ເນາະ. ແຕ່ວ່າດຽວນີ້ເຮົາປ່ຽນຈາກແມັດໄປເປັນນາໂນຫັ້ນນະ ປ່ຽນຈາກແມັດໄປເປັນນາໂນ ເຮົາຈະໄດ້ຄູນ 10 ກຳລັງບວກ 9 ແທນເນາະ ບວກ 9. ແຕ່ວ່າບວກ 9 ເວລານີ້ແມ່ນຕ້ອງແມ່ນເຮົາ ບວກ 9 ແມ່ນຕ້ອງແມ່ນເຮົາຢູ່ໃນຫົວໜ່ວຍແມັດເນາະ ແຕ່ເຮົາຢູ່ໃນຫົວໜ່ວຍຂອງມິລລີແມັດ ເຮົາຢູ່ໃນຫົວໜ່ວຍຂອງມິລລີແມັດ ສະນັ້ນເຮົາບໍ່ຕ້ອງບວກ 9 ແລ້ວ ເຮົາບວກແຕ່ 6 ເນາະ ເພາະແມັດມາຮອດມິລລີນີ້ມັນເປັນບວກ 3 ອີກທີແລ້ວ ສະນັ້ນເຮົາບວກອີກ ປ່ຽນຫົວໜ່ວຍຈາກມິລລີໄປເປັນນາໂນ ເຮົາກໍຄູນ 10 ກຳລັງ 6 ເຂົ້າໄປເນາະ. ລຳດານີ້ ເຮົາກໍຈະໄດ້ເປັນແນວນີ້ເນາະ ລຳດາອອກຢູ່ 7 ຄູນ 10 ກຳລັງລົບ 4 ມິລລີແມັດ. ແຕ່ວ່າເຮົາຢາກປ່ຽນເປັນນາໂນ ກໍຄືເຮົາຈະໄດ້ 7 ຄູນ 10 ກຳລັງລົບ 4 ຄູນ 10 ກຳລັງ 6 ບວກ 6 ເຂົ້າໄປເນາະ ຄູນ 10 ກຳລັງບວກ 6 ເຂົ້າໄປ. ເວລານີ້ ລົບ 4 ບວກ 6 ເນາະ ລົບ 4 ບວກ 6 ເອົາກຳລັງມາບວກກັນ ເພາະວ່າມັນເປັນເລກຄູນເນາະ ລົບ 4 ບວກ 6 ຈະອອກຢູ່ 2 ເປັນບວກ 2 ກໍຄືອອກ 7 ຄູນ 10 ກຳລັງ 2 10 ກຳລັງ 2 ກໍຄື 100 ເນາະ 7 ຄູນ 100 ກໍຄື 700. ຫົວໜ່ວຍຈະເປັນນາໂນແມັດແບບນີ້ແລ້ວເນາະ ຄວາມຍາວຄື້ນຈະອອກຢູ່ 700 ນາໂນແມັດ. ນີ້ຄືຄຳຕອບເນາະ. ໂອເຄ ສະນັ້ນຄຳຕອບຂໍ້ທີ່ຖືກຕ້ອງກໍຢູ່ໃນຂໍ້ ງ ໃນນີ້ເລີຍ ເປັນຂໍ້ທີ່ຖືກຕ້ອງເນາະ. ຖືວ່າຂໍ້ນີ້ຄືຂໍ້ທີ່ຍາວເນາະ ຖ້າເຮົາຮູ້ແລ້ວກໍຄືແກ້ໄປບໍ່ຍາວ ແຕ່ວ່າ ໜຶ່ງ ຄືການປ່ຽນຫົວໜ່ວຍ ເຮົາຕ້ອງຈື່ເນາະ ສອງ ຄືການສັງເກດຈາກຮູບ ໂດຍອີງໃສ່ໄຕ້ມຸມມິຕິເນາະ ຂອງຄ່າຂອງຊິນ ໃນບັນຫາຊິນຕົວນີ້ເນາະ ກ່ອນເຮົາຈະໄດ້ອອກຄ່າຄວາມຍາວຄື້ນມາ. ໂອເຄ ສະນັ້ນຢູ່ໃນຂໍ້ນີ້ກໍຈະໝົດປະມານນີ້ເນາະ ຂໍ້ 39.